ຕັ້ງ ຕັ້ງ ນ້ຳຢາມັນ ມັນມີນ້ຳຢານະ. ແມ່ນ ຕັ້ງເອົາ. ຮະ ບໍ່ແມ່ນ ສີ ໜ່ວຍ ໜ່ວຍສີດຳ. ໂອ້ ໜ່ວຍມັນດຳເນາະ. ເອີ ນີ້ ງາມ ງາມ ງາມບໍ່? ງາມ ງາມເດ້ນີ້. ປຶບ ຮຽບຮ້ອຍ ພີ່ນ້ອງເອີຍເນາະ ຊື້ຕູ້ເຢັນເນາະ. ເມື່ອວານນີ້ໄປເບິ່ງແລ້ວ ມັນເງິນບໍ່ພໍ ພີ່ນ້ອງເອີຍ. ພໍດີເມື່ອຄືນນີ້ທາງເອື້ອຍລາວກໍຝາກເງິນມາເພີ່ມ ເພື່ອໃຫ້ໄດ້ໂຕອັນວ່າໃຫຍ່ ພີ່ນ້ອງເນາະ. ໂຕນ້ອຍມັນພໍດີກະເທີນ ພີ່ນ້ອງເອີຍ. ເອົາອັນວ່າສ່ຳໝູ່ສ່ຳຄູ່ແຫຼະ ພີ່ນ້ອງເນາະ. ແຕ່ໂຕນີ້ມັນຊິເປັນຍີ່ຫໍ້ໂຕດີກວ່າທີ່ຜ່ານມາ ພີ່ນ້ອງເນາະ. ມັນກໍເລີຍແພງກວ່າໂຕຊື້ມາແຕ່ເຊໂນ ພີ່ນ້ອງເອີຍເນາະ. ເປັນອີກຍີ່ຫໍ້ອີ່ຫຍັງກໍໂຕນີ້ ໄຮເອີບໍ່ ຄືໄລເອີບໍ່ ເພິ່ນເອີ້ນນະ ພີ່ນ້ອງເອີຍ. ວ່າເພິ່ນເອີ້ນບໍ່ຖືກ ພີ່ນ້ອງເອີຍ. ມັນຊິດີກວ່າໂຕອີກໂຕໜຶ່ງເພິ່ນວ່າເນາະ ອີກລະດັບໜຶ່ງ. ໂອ້ ຂາຕັ້ງແລ້ວ ພີ່ນ້ອງເນາະ. ເອົາເນາະ ກະລາຄາຢູ່ທີ່ 4 ລ້ານຖ້ວນ ພີ່ນ້ອງເນາະ 4 ລ້ານກີບ. ຊື້ຢູ່ເຊໂປນພຸ້ນ ພີ່ນ້ອງເນາະ ແລ່ນລົງໄປຊື້ ກະຍ້ອນກັບມາ ພີ່ນ້ອງ. ໂອ້ຍ ບັນຍາກາດກະເຢັນຈ້ອຍໆຕອນນີ້ເນາະ. ຄືວ່າບໍ່ເຢັນສ່ຳວານນີ້ເນາະ. ເມື່ອວານນີ້ເຢັນແຮງກວ່ານີ້ນະ ໃສ່ເສື້ອແຂນສັ້ນບໍ່ໄດ້ເລີຍ. ມື້ນີ້ຖືວ່າໃສ່ເສື້ອແຂນສັ້ນໄດ້ ພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. ພົບພໍ້ກັນຍາມຄ່ຳຍາມແລງ ພີ່ນ້ອງເນາະ. ໄດ້ຊື້ຕູ້ເຢັນເນາະ ມາໃຫ້ກັບບ່າວຊອນເນາະ. ຫຼັງຈາກນີ້ກະຖືວ່າເສັດສິ້ນເນາະ ກະບໍ່ມີຫຍັງແລ້ວບັດນີ້ເນາະ. ຖືວ່າໄດ້ຄົບສົມບູນແບບແລ້ວ ພີ່ນ້ອງເອີຍ. ເຮືອນຊານແລ້ວກະຕໍ່ເຕີມ ບູລະນະ ບູລະນະເນາະ ປັບປຸງໃໝ່ເນາະ. ແມ່ນ. ເອີ ຢ້ານເອີ້ນຜິດ ຢ້ານ ບູລະນະເນາະ ຫຼືວ່າສ້ອມແຊມໃໝ່. ບໍ່ແມ່ນມໍລະນະ. ເອີ ບໍ່ແມ່ນ ບໍ່ແມ່ນມໍລະນະເດ້. ຂ້ອຍຢາກເອີ້ນຜິດເອີ້ນຖືກເດ້ຂ້ອຍນະເນາະ. ໄຟຫຍັງນະກະຮຽບຮ້ອຍເນາະ ນ້ຳຫຍັງກະຮຽບຮ້ອຍ ຫ້ອງນ້ຳຫ້ອງໃນ ເຮືອນຄົວ ລົດເນາະ ລ່າສຸດ ແລ້ວກະມາຕູ້ເຢັນເນາະ ເງິນເຫຼືອຈາກຮ່ວມສົມທົບຊື້ລົດ ຊື້ລົດນັ້ນແຫຼະພີ່ນ້ອງເອີຍ. ແລ້ວທີນີ້ກະເລີຍທາງນ້ອງລາວວ່າຢາກໄດ້ເປັນຕູ້ເຢັນເນາະ. ດຽວໄປຖາມເບິ່ງລາຄາ ມື້ວານນີ້ມັນ 4 ລ້ານເນາະ ເງິນນຳບ່າວບຸນມັນບໍ່ພໍ ທາງເອື້ອຍເພິ່ນກະໄດ້ຝາກມາອີກເນາະ. ກ່ອນອື່ນກະຂອບບຸນຂອບຄຸນທາງເອື້ອຍສິງ ປະຖຳມະວົງ ຄົນເກົ່າຄົນເດີມເດີເນາະ ທີ່ໄດ້ຝາກເງິນມາຊົດຊ່ວຍເນາະ ທາງນ້ອງສອນອີກຄັ້ງໜຶ່ງເນາະ. ແລ້ວກະຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເອື້ອຍຊິເຮັດທຸລະກິດການງານໃດ ກະຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານເດີເອື້ອຍເດີເນາະ. ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເນາະ ສາທຸ. ເອົ້າ ມື້ນີ້ກະອາກາດບໍ່ເຢັນປານໃດພີ່ນ້ອງເອີຍ. ໃສ ໄປຫາທາງນ້ອງສອນກ່ອນພີ່ນ້ອງເອີຍ ຈັ່ງໃດເນາະ. ອັນນີ້ໃບປະກັນເພິ່ນເດ້ ກະມີເບີໂທພ້ອມພີ່ນ້ອງເອີຍ. ລາຄາ 4 ລ້ານພໍດີ. ຄືບໍ່ໄດ້ລອງໄຟເລີຍເນາະ ເພິ່ນວ່າ ມີຫຍັງມາ ໂທມາໄດ້ເພິ່ນວ່າ ເພິ່ນບໍ່ໄດ້ລອງໃຫ້ເລີຍເນາະ ບ່າວໄລເນາະ. ໂດຍ. ມີແຕ່ວ່າໂທຫາລາວ ຮ້ານໃຫຍ່ເດ້ພີ່ນ້ອງ ຮ້ານລາວເນາະ. ສອນເອີຍ ຢູ່ໃສ? ໜຶ້ງເຂົ້າບໍ່? ຮະ? ພໍໜຶ້ງບໍ່? ໜຶ້ງຮຽບຮ້ອຍ. ໂອ້ ເນາະ ເອົາ ເອົາ ມາ ເອົາ ພີ່ນ້ອງເອີຍ ລົດລາວກະເປື້ອນແດ່ເນາະ. ໂດຍ. ວ້າຍ ຂີ້ຮ້າຍແລ້ວບາດນີ້. ຂີ້ຕົມ. ເຮັດຈັ່ງໃດບາດນີ້? ຮະ? ຂີ້ຕົມ. ຂີ້ຕົມແລ້ວນີ້ເນາະ ເຮັດໄດ້ຊະ. ໂດຍ. ລຸຍຂີ້ຕົມພີ່ນ້ອງເອີຍ ໃໝ່ສ່ຳໃດກະຄືເກົ່າ. ໂດຍ. ລົດນີ້ ຈັກໜ້ອຍກ່ອນຈຶ່ງໄປລ້າງຢູ່ພຸ້ນ. ນ້ຳໃນກະບໍ່ມີເນາະ. ໂດຍ. ແລ້ວສາເຫດທີ່ຂ້ອຍບໍ່ຢາກເອົາລົດເຂົ້າບ້ານນ້ອງງົວ. ໂດຍ ເອົ້າ ສະບາຍດີ. ສະບາຍດີເດີ ເນາະ. ອັນນີ້ທາງນີ້ບໍ່ແມ່ນມາຈາກໃສເດ້ ເປັນໜອງຫົວ ອັນນັ້ນ ອັນດິນແດງນີ້ນະເນາະ. ເບິ່ງລົດໃຜແຕ່ລະຄົນກະ ໂອ້ ບໍ່ໄດ້ລ້າງເລີຍພີ່ນ້ອງເອີຍເນາະ. ນັ້ນແຫຼະ ດຽວລ້າງກ່ອນ ສົກກະປົກແຮງເດ້ ໂສໂຄກແຮງດີພີ່ນ້ອງເອີຍ. ໂດຍ. ຂີ້ໝ້ຽງຂີ້ສະໜິມກັດເບິດລະ. ໂດຍ. ເນາະ. ຄິດວ່າຊິເມືອນີ້ຊິໄປລ້າງຢູ່. ບໍ່ມີນ້ຳຈັກ ແປັດເລີຍວ່າຢູ່ນີ້ນະ. ບໍ່ມີ. ນ້ຳບໍ່ມາ. ມື້ເຊົ້ານີ້ເຈັບທ້ອງພີ່ນ້ອງເອີຍ ແລ່ນມາແຕ່ເຮືອນອາເຈືອງພຸ້ນ ວ່າຊິມາເຂົ້າຫ້ອງນ້ຳ ມາເຄາະຖັງໂປ່ງໆ ບາດນີ້ແລ່ນໄປປ້າຍ ໂອ້ ເກືອບບໍ່ລອດ. ໂອ້ຍ ນີ້ແຫຼະເພິ່ນວ່າມີຫ້ອງນ້ຳ ແຕ່ບໍ່ມີນ້ຳ ບໍ່ມີຄ່າເນາະ. ນ້ຳບໍ່ມາພີ່ນ້ອງເອີຍ ນ້ຳປະປາບໍ່ມາ ເປັນທິດແລ້ວຈັກ ວ່າບໍ່ມີ ກວ່າແລ້ວ ກວ່າບໍ່? ໄດ້ລະ 10 ມື້. ອໍ ຍັງດີບ້ານພັກເພິ່ນມີນ້ຳບາດານເນາະ ຄຳນ້ຳ ບ້ານພັກເພິ່ນມີນ້ຳບາດານ ໂທ້ ແຕ່ວ່າບ້ານພັກແຕ່ລະບ້ານນີ້ເພິ່ນຕ້ອງມີນ້ຳບາດານເຈາະໄວ້ຢູ່ແລ້ວເນາະ ເພາະວ່າເປັນນ້ຳສຳຮອງໄວ້ ຫຼືວ່າເພິ່ນໃຊ້ນ້ຳບາດານຕະຫຼອດເລີຍນະ ນ້ຳບ້ານພັກນີ້ເນາະ. ແບບໃຊ້ເຕັມທີ່ໂລດນະ. ໂດຍ ໂດຍ ໄປຊັ້ນເນາະ ພຸ້ນແຫຼະ. ໂດຍ. ຄືເວົ້າຫັ້ນແຫຼະ ຕູ້ເຢັນເນາະ. ໂດຍ. ອາກາດເຢັນຊ່ຳເຮີ້ຍ ຊ່ວງ ໂດຍ ມີແຕ່ໃຫ້ມັນໜາວກ່ອນບໍ່ ອັນແມ່ນ ໃຫ້ມັນຮ້ອນກ່ອນຈັ່ງໃຊ້. ນີ້ ສີນີ້ກະເປີດເບິ່ງຢູ່. ໂດຍ. ວ່າງາມ. ໂດຍ. ສີດຳງາມ. ຮະ? ສີດຳງາມ. ຈັກ ບໍ່ແມ່ນສີດຳໂຕນີ້. ສີຫຍັງ? ອອກສີຟ້າໆບໍ່? ເພາະວ່າສີດຳນີ້ມັນຫາບໍ່ມີ. ໂດຍ. ເນາະ ຜົມກໍເລີຍເອົາຂອງສີນີ້ແຫຼະ ຄືງາມໆຢູ່ອະ. ໃສ ໂອ້ ເມື່ອກີ້ນີ້ເຂົ້າໄປບ້ານອັນນັ້ນ ນ້ອງຫົວເພິ່ນໂດດ ຮ້ອນ ມີແຕ່ຂີ້ຕົມເນາະ. ຈົນຊິລົ້ມກີ້ນີ້ນະ ຕູ້ເຢັນນະ. ໂດຍ. ເຖິງໄມ່ມີທີວີ ຕູ້ເຢັນກໍໄມ່ເຫັນເປັນໄລ ແມ່ນບໍ່? ພົງສິດເດ້ນີ້ ແມ່ນບໍ່? ແມ່ນພົງສິດຢູ່ບໍ່? ໂດຍ. ອ່ະ ດຶງເນາະ. ລົງມາກ່ອນ ເອົາລົງມາກ່ອນພີ່ນ້ອງ. ຄືເບົາແທ້ວະ. ຮະ ເບົາບໍ່? ໄດ້ເດ້ ປະມານ 50 ໂລ. ໂອ້ ອັນນີ້ຊິຮອດ 50 ໂລ? ບໍ່ຮອດ ປະມານ 15 ໂລນີ້ຈ້ະ. 15 ໂລເນາະ. ປະມານ 15 ໂລເນາະ. ເບົາເນາະ. ຮອດບໍ່ 20? ເອົ້າ ມາ ໄປ ບໍ່ນອນ ບໍ່ນອນ ນ້ຳຢາມັນຊິເຫ່ຍ. ໂດຍ. ຕັ້ງ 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 ນ້ຳຢາມັນ ອ້າວ ມັນມີນ້ຳຢານະ. ແມ່ນ ຕັ້ງເອົາ ຕັ້ງກ່ອນ ຕັ້ງກ່ອນ. ນ້ຳຢາມັນກໍມີເນາະ. ແມ່ນ ມີນ້ຳຢາເດ້. ມີນ້ຳຢາຄືແອນີ້ແລ້ວ ນີ້ມັນເປັນນ້ຳຢາຄວາມເຢັນເດ້. ໂດຍ. ແກະເບິ່ງ. ສີກໄດ້ບໍ່? ດຶງອອກເລີຍ ດຶງອອກກໍໄດ້ນີ້. ໂອເຄ ຖອດ ຖອດນີ້ ຖອດຂຶ້ນເລີຍ. ຮະ ບໍ່ແມ່ນ ສີ ໜ່ວຍສີດຳ. ໂອ້ ໜ່ວຍມັນດຳເນາະ. ນີ້ ງາມ ງາມ ງາມບໍ່? ງາມ ງາມເດ້ນີ້. ແຕ່ວ່າບໍ່ຟ້າວສຽບກໍໄດ້ຕິເນາະ. ແມ່ນ ຕ້ອງລໍຈັກຊົ່ວໂມງ ລໍໃຫ້ນ້ຳຢາມັນອັນນັ້ນກ່ອນພີ່ນ້ອງ. ເບິ່ງ ເບິ່ງ ແມ່ນຢູ່ ນີ້ພີ່ນ້ອງ. ໂອ້ ງາມສີ ງາມບໍ່? ໂອ້ ເບິດຕົວນີ້ ເປີດເບິ່ງດູຂ້າງໃນມັນນະ. ກໍໄດ້ ເປີດ ເປີດທາງນັ້ນນະ. ເອົ້າ ຄືແໜ້ນເນາະເຮີ້ຍ. ສົມວ່າຂອງໃໝ່ເນາະ. ອໍ ໂຕ ຂ້າງໃນເພິ່ນພີ່ນ້ອງເອີຍ ດຶມມະເນາະ. ເຢັນຈ້ອຍໆ. ອັນນີ້ໝ່ອງໃສ່ໄຂ່ເດ້ນີ້ນະ ສອນເດ້. ໂດຍ. ຄິວອຶເນາະ ສວຍງາມ. ນ້ຳຢາ ຮະ ທາຫຍັງມັນ? ຄືບໍ່ມີນ້ຳຢາ ຄືບໍ່ມີນ້ຳຢາ. ນີ້ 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 ຖັງມັນນີ້ ນີ້ ຖັງໂຕນະ ຄວາມເຢັນມັນນະ. ຕົວນີ້ແຫຼະເພິ່ນເອີ້ນນ້ຳຢາມັນນີ້ນະ. ໂດຍ. ເພິ່ນເອີ້ນຄອຍເຢັນບໍ່ ແມ່ນບໍ່? ເພາະວ່າຕົວນີ້ມັນເປັນນ້ຳຢາແບບດຽວກັບນ້ຳຢາແອນະ. ໂດຍ. ແມ່ນນ້ຳຢາອັນດຽວກັນຈ້ຳຈັກ. ອັນດຽວກັນນະເນາະ ກັບ ໂດຍ ອັນນະແອເນາະ. ຄັນມັນຊິແມ່ນໄດ້ນະ ຄົນລະຢ່າງຢູ່ ແຕ່ວ່າ ຄົນລະຢ່າງບໍ່? ຊົງຊິແມ່ນອັນດຽວກັນແທ້ ມັນເຢັນຄືກັນເດ້. ມັນເຢັນແບບດຽວກັນກັບແອນັ້ນເນາະ ແຕ່ວ່າຕົວນີ້ມັນເຢັນແບບເປັນນ້ຳກ້ອນເລີຍເນາະ. ຕົວນີ້ ນ້ຳຢາຕົວນີ້ຊິແຮງກວ່າ. ແຮງກວ່າບໍ່? ເຫັນວ່າມັນເປັນນ້ຳກ້ອນ ນະ. ມັກຢູ່ບໍ່ສີນີ້? ງາມຢູ່. ງາມເນາະ. ໂດຍ. ເຮີ້ຍ ຄວາມຕັ້ງໃຈຂອງໝໍບຸນນະ ວ່າຊິຫາສີດຳ ແຕ່ມັນບໍ່ມີເນາະ. ໂດຍ ບໍ່ເປັນຫຍັງ ສີນີ້ກໍງາມຢູ່. ສີນີ້ກໍງາມຄືກັນ ໝໍບຸນກໍເລີຍເອົາສີນີ້ລະວ່າ ເພາະວ່າເປັນຫຍັງໝໍບຸນຈຶ່ງຫາສີດຳ ເພາະວ່າໝໍບຸນມັກສີດຳເນາະ. ໂດຍ. ເຈົ້າກໍມັກສີດຳບໍ່? ໂດຍ. ເພາະວ່າມັນດຳມືດຄັກຫັ້ນນະ ແຕ່ມັນບໍ່ມີ ເຮົາກໍເອົາສີນີ້ກໍໄດ້ ສີນີ້ກໍ ໂດຍ ອຽມອ່ອງງາມດີພີ່ນ້ອງເອີຍເນາະ. ວ່າຊິເອົາສີຊົມພູໃຫ້ກໍບໍ່ແມ່ນຜູ້ສາວຫັ້ນນະ. ໂດຍ. ເພາະວ່າສີຊົມພູນີ້ເຮືອນນ້ອງໄມ້ ນ້ອງທາຍ ແລ້ວກໍເຮືອນນ້ອງນ້ຳເນາະ ສີຊົມພູແລ້ວ. ໂດຍ. ອັນນີ້ເປັນສີນີ້ຊະ ສີຟ້າບໍ່? ດຳ. ຟ້າດຳເນາະ. ຜູ້ໃດເອົາໄວ້ເຈພຸ້ນແຫຼະເນາະ. ໂດຍ. ເອົາໄວ້ໃນພີ່ນ້ອງເອີຍ. ມາ ວ່າໄລ່ສະແຄບໃຫ້ກ່ອນ. ມາ ຫັນໜ້າກ່ອນ. ຮຽບຮ້ອຍເນາະ. ຖ່າຍຮູບແລ້ວພີ່ນ້ອງ ຮຽບຮ້ອຍ. ມາເອົາເຂົ້າໃນແລ້ວບໍ່? ໂດຍ. ໂຈມກົ້ນບາດນີ້ ໃສ່ ຢ່າເພິ່ງ ອຶບ ລົມບໍ່? ນີ້ແມ່ນບ່ອນນີ້ແຫຼະ. ຮະ? ບ່ອນນີ້ແຫຼະ. ເຈົ້າຊິແມ່ນມຸມໃດ? ໝ່ອງນີ້ແຫຼະ. ບໍ່ມີບໍ່ປັກສຽບມັນ? ຫຶ? ປັກສຽບ? ຢູ່ໃສ? ໃສເຮີ້ຍ? ສາຍໄຟບໍ່ມີບາດນີ້. ຊິບຫາຍວ່າໄລ. ອັນນີ້ບໍ່? ມັນຕ້ອງມີສາຍໄຟ. ນີ້ເພິ່ນຂັບໄປອີກແລ້ວນະ. ໂອ້ ນີ້ເດ້. ໂອ້ຍ ເນາະ ວ່າຕົກໃຈນີ້ ມັນມີປັກສຽບບໍ່? ໂອ້ຍ ຕົກໃຈຄືກັນເດ້ ຂ້ອຍກໍຫາສາຍໄຟບໍ່ເຫັນ ຕ້ອງເຄາະຢູ່ໃນຢູ່ ມັນມືດເດ້. ແຕ່ເກົ່າສາຍມັນຄືໃຫຍ່ກວ່ານີ້ເນາະ ຄືສາຍນ້ອຍ ເປັນບາງລຸ້ນບໍ່? ເປັນບາງລຸ້ນນີ້ ລຸ້ນນ້ອຍໜຶ່ງນະ. ສາຍສັ້ນ ສາຍສັ້ນອີກພີ່ນ້ອງ. ຮອດແມັດຢູ່ບໍ່ນີ້? ຮອດ ຮອດຢູ່ເນາະ ແມັດຕິດໆ. ບໍ່ເຖິງ ສອນນີ້ຕ້ອງຊື້ປັກ. ໂດຍ. ຊື້ປັກແຫຼະ ເພາະວ່ານັ້ນເຈົ້າ ຢ້ານວ່າມັນເກະກະ ກະຕູດໄປໃຫ້ມັນສຸດໂລດເນາະ. ແມ່ນ. ໂດຍ. ເຂົ້າມຸມເນາະ ເຂົ້າມຸມໂລດ. ໂດຍ. ຫຼືວ່າຫັນໜ້າອອກມາຊີ້ກໍໄດ້ ເບິ່ງແດ່ ແລ້ວແຕ່ມັກເນາະ. ໂດຍ. ແຕ່ວ່າ ຫັນໜ້າເຂົ້າ ເອົາໜ້າອອກມາ ເອົາໜ້າມາພີ້ເນາະ. ແມ່ນ. ໂດຍ. ຕໍ່ເອົາປັກສຽບໄປສຽບພຸ້ນ. ໂດຍ. ຕະປູຫ້ອຍໄວ້ພຸ້ນ. ໂດຍ. ເພາະວ່າຖ້າເຮົາຕັ້ງໄວ້ກາງທີ່ຢ້ານວ່າມັນເກະກະເນາະ. ແມ່ນ. ກໍແລ້ວແຕ່ອັນຜູ້ໃຊ້ດອກລະ. ໂດຍ. ແລ້ວແຕ່ຜູ້ໃຊ້ຜູ້ຢູ່. ໂດຍ. ມັກດອກເນາະ. ໂດຍ. ເອົາລະ ໃຫ້ມັນຍາວແຄ່ນັ້ນເລີຍ. ຄືມື້ນີ້ຍັງບໍ່ພໍສຽບ ມີແຕ່ລໍອີກຈັກ 2 ຊົ່ວໂມງກໍໄດ້. ມື້ອື່ນມື້ໜ້າກໍ ມື້ອື່ນກໍໄດ້ ສອງສາມມື້ກ່ອນ. ໃຫ້ເຈົ້າໄປຊື້ປັກກໍໄດ້ ໄປຊື້ປັກ ປັກນີ້ວ່າເຈົ້າຊິລາກໄປລາກມານີ້. ຮະ? ຊື້ປັກໃໝ່. ໂດຍ. ຊື້ປັກມາສຽບ. ໂດຍ. ຊື້ແລ້ວກໍຕອກໄວ້ກໍໄດ້. ໂດຍ. ເພາະວ່າເຮົາໄດ້ສຽບແລ້ວ ເຮົາບໍ່ໄດ້ຖອດໄດ້ເນາະ. ໂດຍ. ໃຊ້ປະຈຳເລີຍເດ້. ໂດຍ. ສຽບໄວ້ປະຈຳເລີຍ ຖ້າເຮົາຖອດນີ້ມັນຊິຕາຍ. ມັນຊິເພໄວເນາະ ຕາມເພິ່ນເວົ້າໄດ໋ ເຮົາກໍບໍ່ຮູ້ຄືກັນ. ຖ້າຖອດນີ້ວ່າມັນເພແມ່ນບໍ່? ມັນຕາຍໄວນະ. ມັນຕາຍໄວບໍ່? ຄ້າຍໆວ່ານ້ຳຢາມັນແລ່ນນີ້ເດ້. ເຮົາຖອດແລ້ວມັນຊິຕາຍ ຈັກແມ່ນບໍ່ແມ່ນອັນນີ້ກໍໄດ້ ຢ້ານມັນເບິດອາຍຸໄຂມັນ ເຮົາໃຊ້ງານຫຼາຍມັນກໍຕາຍເນາະ. ສຸດແລ້ວບັດນີ້ເນາະ ສອນເນາະ. ໂດຍ. ຕູ້ເຢັນກໍໄດ້ເດ້. ໂດຍ. ເນາະ ຈາກທີ່ວ່າບໍ່ມີຫຍັງເນາະ ສອນເນາະ. ໂດຍ. ບໍ່ມີຫຍັງເລີຍ ຄືຕອນນັ້ນກໍເຮືອນກໍຮ້າງໆເນາະ. ໂດຍ. ໃສ່ປາກກະຈາດ ແລ້ວກໍເຮືອນກໍຮົ່ວ. ໂດຍ. ຝົນຕົກມາກໍອ້າປາກກິນນ້ຳເລີຍເນາະ. ໂດຍ. ເວລາຫິວນ້ຳຕອນຄືນພີ່ນ້ອງເອີຍ. ໂດຍ. ເອົ້າ ກໍຮົ່ວເນາະ ທຸກ ໂດຍ. ໝ່ອງທຸກສະຖານທີ່ ເຮືອນຂອງຄົນຄົວເນາະ. ໂດຍ. ຮົ່ວເບິດເລີຍ. ໂດຍ. ປັດຈຸບັນນີ້ກໍຄືໄດ້ສ້ອມແຊມ ໂດຍ ຕໍ່ເຕີມໃໝ່ເບິດເລີຍ. ໂດຍ. ອັນນີ້ທີແລກວ່າຊິເປັນເຮືອນຄົວພີ່ນ້ອງເນາະ ບັດພໍເຮັດງາມແລ້ວມັນບໍ່ໄດ້ແຫຼະພີ່ນ້ອງເນາະ. ໂດຍ. ມັນງາມຫັ້ນນະ ມັນບໍ່ມີໃຜດອກຊິຢາກໄປຈຸໄຟໃສ່ເນາະ ເຮັດເປັນໝ່ອງນອນມັນດີກວ່ານະ ສະອາດສະອ້ານ ກໍເລີຍເປັນບ່ອນນອນດີກວ່າບ່ອນນີ້ເນາະ. ໂດຍ. ແລ້ວກະເຮືອນຄົວກໍເຮັດໃໝ່ ໝ່ອງຈຸໄຟລາວກໍເຮັດໃໝ່ ເຮັດຕ່າງຫາກແຫຼະ ໝ່ອງເຮືອນຄົວເກັບຖ້ວຍເກັບບ່ວງກະໝ່ອງໜຶ່ງ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ລວມກັນ ຖ້າວ່ານັ້ນມັນກໍຊິຄວັນດຳປີໆອີກ ໝ່ອງໂຕເຮັດໃໝ່ນະ ໄດ້ເລືອກເອົາປຸກໂຕໃໝ່ໃຫ້ມັນ ໂດຍ ຂີ້ຮ້າຍເນາະ ໂຕອັນນັ້ນໜຶ້ງເຂົ້າໜຶ້ງນ້ຳນະ ມັນຈັ່ງບໍ່ເກົ່າເນາະ. ໂດຍ. ເອົາເກັບໄວ້. ໂດຍ. ອັນນີ້ກໍເກັບໄວ້ກ່ອນເດີ ໃບນີ້ເດີ. ໂດຍ. ເກັບໄວ້ 4 ລ້ານກີບພໍດີ 4 ລ້ານຖ້ວນ. ເບີເພິ່ນອັນນີ້ ເບີໂທເພິ່ນ ເພິ່ນຮັບປະກັນຢູ່ພີ່ນ້ອງ ມີວັນທີ 22 ເດືອນ 11 ປີ 2026 ເນາະ. ນີ້ເດ້ ຮ້ານດວງໃຈ ຂາຍເຄື່ອງໄຟຟ້າ ຊື່ຮ້ານເພິ່ນ ນາບໍ່ ເຊໂປນ ຢູ່ບ້ານນາບໍ່ ເຊໂປນເນາະ. ມີແຕ່ເກັບໄວ້ ໂດຍ ມີເບີໂທເພິ່ນເດ້ ເວລາມັນເປັນຫຍັງກະໄດ້ໂທເພິ່ນ ໃນໄລຍະບໍ່ເຫິງນີ້ແຫຼະເນາະ ຖ້າວ່າດົນແລ້ວກະມັນຍາກໆເດ້ ຂອງອັນນ່າຮັບຜິດຊອບນີ້ເນາະ. ມັນເປັນຫຍັງໃໝ່ໆ ຍັງຮັບຜິດຊອບໄດ້ຢູ່. ເອົາເກັບໄວ້ຕອນນີ້ ເກັບໄວ້ໃນນີ້ ອັນຫຍັງກໍໄດ້ລະ ໜິບໄວ້ຫຍັງກໍໄດ້ລະ ເປັນຫຍັງດອກເນາະ. ໂດຍ. ເກັບໄວ້ ມີເບີໂທລາວເນາະ ຊື້ຈາກຮ້ານລາວ ໃໝ່ອຽມກິບ ຫຍັງເກາະ ບໍ່ໄດ້ ໄຮເອີບໍ່? ຈັງຫວະນີ້ແຫຼະ ອັນນີ້ບໍ່ ຍີ່ຫໍ້ມັນນະ? ນີ້ແມ່ນ ແຕ່ວ່າອັນນີ້ແຫຼະ ແມ່ນແລ້ວ ອັນນີ້ແຫຼະ. ດີ ເພິ່ນວ່າ ລອງຊຳຊຸງ ເພິ່ນວ່າ. ໂດຍ. ຊຳຊຸງ ລອງຊຳຊຸງ ຊຳຊຸງ. ອັນນີ້ບັດໃຊ້ກ່ອນຈັ່ງແກະອອກເດີ. ໂດຍ. ຈັ່ງແກະອອກ ອັນວ່າອັນພວກອັນນີ້ມັນນີ້. ໂດຍ. ດຽວຕອນນີ້ອັນນ່າເກັບໄວ້ກ່ອນ ດຽວບໍ່ແລ້ວເຮົາຈັ່ງໃຊ້ວິທີການໃຊ້ ອັນນັ້ນໜັງສືຄູ່ມືເນາະ ມາກັບຕູ້ເຢັນ. ອັນນີ້ເກັບໄວ້ນຳກັນແຫຼະ. ເປັນຈາກອັນນ່າ ໂຮງງານບໍລິສັດເພິ່ນອັນນີ້. ກໍໝົດແລ້ວ ບໍ່ມີຫຍັງ. ລຸ້ນນີ້ບໍ່ມີຫູເນາະ. ມັນບໍ່ມີໂບກອັນໃດຈັບໂອ້ຍ. ໂອ້ ເພິ່ນດຶງເທິງໆເນາະ ລຸ້ນນີ້ເນາະ ຈັບປັບຕົວນີ້. ກົດຫົວໄວ້ແນ່ນອນເນາະ. ແມ່ນບໍ່? ຫົວມັນລູນເນາະ ຕົວນີ້ເນາະ. ໂດຍ. ເວົ້າງ່າຍ ໜ້າຜາກ ເຮັດໜ້າຜາກລູນນະ ຕົວນີ້ນະ ບໍ່ໄດ້ເຮັດລຸ້ນພຽງ ຕົວນີ້ດຶງປັບລຸ້ນນີ້. ໄປຂໍໄປຫາດຶງຢູ່ນີ້ກິນ ບໍ່ມີເນາະ. ຮຽບຮ້ອຍເນາະ. ງາມ. ຮະ? ບັນຊີຫຍັງ? ໜັງສືອັນມາກັບນີ້ແຫຼະ ນີ້ກັບຕູ້ເຢັນເພິ່ນນີ້ແຫຼະ. ໂດຍ. ບໍ່ອັນນັ້ນດອກ ອັນນີ້ນະ. ນີ້ຄັນເປັນກ້ອນແບບນີ້ ເຮົາຈຶ່ງມອດເນາະ. ຮະ? ໃສ? ນ້ຳກ້ອນບໍ່? ອັນນີ້ຄືໃນຊ່ອງຟິດນີ້ເດີ. ໂດຍ. ປົກກະຕິເພິ່ນຄືມີອັນວ່າອັນນັ້ນແຖມໃຫ້ເນາະ ໂຕອັນບ່ວງເຊາະນະ ບ່ວງຢາງນະ. ໂດຍ. ເວລາອັນນັ້ນ ມັນເປັນນ້ຳກ້ອນ ຫຼືວ່າເປັນນ້ຳແຂງຫັ້ນນະ. ໂດຍ. ຢູ່ໃນອັນຊ່ອງຟິດນີ້ ບໍ່ໃຫ້ເອົາມີດງັດເດີ. ໂດຍ. ໃຫ້ເຈົ້າຖອດປັກໃຫ້ມັນເປື່ອຍກ່ອນ. ໂດຍ. ແລ້ວເຮົາຈັ່ງແກະອອກ ກະວ່າມັນແກະໄດ້ສະບາຍນະ. ໂດຍ. ຖ້າວ່າເຮົາເອົາມີດງັດນີ້ມັນຊິເພໄວ ຕູ້ເຢັນນະ. ໂດຍ. ເພໄວ ບໍ່ໃຫ້ງັດ. ໂດຍ. ເນາະ ນີ້ເດ້ ເພິ່ນຫ້າມ ນີ້ເດ້ ເພິ່ນກາກະບາດໄວ້ ບໍ່ໃຫ້ເອົາ ແມ່ນບໍ່? ບໍ່ໃຫ້ເອົາມີດ ກາກະບາດໄວ້. ໂອ້ ມີແຕ່ພາສາອັງກິດພີ່ນ້ອງເອີຍ ສຳລັບຄົນຕາບອດເບິ່ງ. ເຮົາບໍ່ເປັນເນາະ ສ່ຳຄົນຕາບອດເບິ່ງນະເນາະ. ອ່ານບໍ່ໄດ້ເລີຍລະພີ່ນ້ອງ ພາສາອັງກິດນີ້ ໂຕມັນຍັງບໍ່ຮູ້ ຍອມ. ສອນຮຽນຢູ່ເດ້ເນາະ? ຮຽນຢູ່. ຮອດ ປ.ຫຍັງເກາະ? ປ.2. ປ.2 ກໍພໍໆປານກັນແຫຼະເນາະ. ປ.2 ຕະກີ້ເດ້. ບໍ່ບຸນກັນ ປ.3 ກໍບໍ່ໄດ້ຈົບ. ນີ້ແຫຼະ ຊ່ວງນີ້ແຫຼະນີ້ ແລ້ວກ່ຽວເຂົ້າອອກເສີຍພີ່ນ້ອງເອີຍ. ເວົ້າງ່າຍກໍຂີ້ຄ້ານນະເນາະ ຂີ້ຄ້ານກ່ຽວເຂົ້າເນາະ. ເຂົ້າໂຮງຮຽນບໍ່ໄດ້ກ່ຽວເຂົ້າເດ້ ຄັນໄດ້ໄປກ່ຽວ ໄປກ່ຽວແຕ່ເສົາອາທິດ. ຄັນວ່າໄດ້ໄປກ່ຽວກໍ ເວົ້າງ່າຍຕິດຫຼິ້ນເນາະ ຕິດຫຼິ້ນຄືໄປຫາຂ້ອງກະປອກກະປອມ ຫາຍິງນົກຍິງໜູແຫຼະເນາະ ມ່ວນ. ໄປຫາກ້ານຫັ້ນແຫຼະ ບໍ່ແມ່ນວ່າໄປຫຼິ້ນອັນວ່າແນວອື່ນດອກພີ່ນ້ອງ ຫາຍິງນົກຍິງໜູຕາມປ່າຕາມດົງຕອນຄືນ. ໂດຍ. ຂີ້ຄ້ານເຂົ້າໂຮງຮຽນບັດນີ້ ອອກ. ຊຸມເຮົາຄືກັນ. ໄປແຊ່ກັບຫຍັງກາງເວັນນີ້ ໄປຍິງນົກເລີຍ ບັດມື້ 4 ໂມງ 5 ໂມງ ມື້ອື່ນກໍຕື່ນແຕ່ເຊົ້າໄປຢາມ ຢ້ານໝູ່ໄປຢາມກ່ອນນະຄັບ. ກໍເລີຍເຮັດໃຫ້ເຮົາອອກເລີຍບັດນີ້ເນາະ. ໂດຍ. ນີ້ແຫຼະ ມ່ວນເດ້ ມັນມ່ວນເດ້ພີ່ນ້ອງເອີຍ. ສະໄໝແຕ່ກ່ອນເນາະ ເຮົາບໍ່ໄດ້ມີໂລກໂຊຊຽວ ບໍ່ໄດ້ຫຼິ້ນມືຖື ບໍ່ໄດ້ມີຫຍັງເດ້. ບໍ່ມີຫຍັງ. ໂອ້ຍເນາະ. ນີ້ຫາກໍເພິ່ງອອກໂທລະສັບລຸ້ນຫຍັງ. ໂທລະທັດກໍເບິ່ງໂທລະທັດຂາວດຳເນາະ ລຸ້ນອັນວ່າໃສ່ໝໍ້ໄຟຫັ້ນເດ້ພີ່ນ້ອງເອີຍ. ໜີບອັນວ່າໃສ່ໝໍ້ໄຟຫັ້ນເດ້. ຈານກໍບັກໃຫຍ່ໆ ຊ່ຳພຸ້ນຕະກີ້. ເບິ່ງຢູ່ເຮືອນ. ເຈົ້າຍັງວ່າໃຊ້ຈານ ຂ້ອຍຕິໃຊ້ແປງ ອັນວ່າເພງບໍ່ ອັນເສົາໄມ້ພໍ່ບ້ານເດ້ ເວລາມັນລາຍແລ້ວກໍຊຽນແອດ ລາຍຊວດໆ ໝໍ້ໜຶ່ງເບິ່ງພຸ້ນ ໄດ້ແລ້ວບໍ່ ໄດ້ແລ້ວບໍ່ ມັນຕີງອັນໜຶ່ງກໍໄປແລ້ວ. ຝົນຕົກຟ້າຫຼັງເຕັກເນາະ ບໍ່ໄດ້ເບິ່ງຊ້ຳ ລົມພັດໄປເດ້. ໂອ້ຍ ພີ່ນ້ອງເອີຍ. ຊຸມເຮົາຄືກັນ ຫັ້ນລົມແຮງເບິ່ງບໍ່ໄດ້. ນັ້ນແຫຼະ ສະໄໝຕະກີ້ເດ້. ໝໍ້ໄຟເບາະ ໜີບຜິດກໍແມ່ນແຕກຕັບ ແລ້ວຕາຍໂທລະທັດນະ. ອັນຍັງດຳນີ້ລົບບໍ່ ແດງນີ້ບວກເນາະ. ເອົາ ບັດນີ້ມັນໜີບຜິດ ໜີບຜິດຂ້າງບັດນີ້ ແຕກຕັບໂທລະທັດນະ ຕາຍ ບໍ່ໄດ້ເບິ່ງຊ້ຳ. ເອົາຊະເນາະ ມີແຕ່ ໂດຍ ຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ ຊື້ຕູ້ເຢັນມາໃຫ້ກັບນ້ອງສອນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເພາະວ່າມື້ວັນຈັນນີ້ບ່າວບຸນກໍຊິເດີນທາງກັບກ່ອນເນາະ ຍັງອາດຊິໄປເລື່ອງວຽກເລື່ອງງານຂອງອ້າຍຢູ່ພີ່ນ້ອງເນາະ. ຍັງບໍ່ຈົບບໍ່ສິ້ນງ່າຍດອກພີ່ນ້ອງເນາະ ຕ້ອງໄປແລ່ນເຮັດໃບມໍລະນະຂອງພໍ່ກັບແມ່ພີ່ນ້ອງເນາະ ເພື່ອໄປຍື່ນເລື່ອງ ທາງນັ້ນແຫຼະພີ່ນ້ອງ ຈັກຊິເປັນຈັ່ງໃດເນາະ. ຕາມເວົ້ານີ້ກໍຄືຊິຫຍຸ້ງຍາກຢູ່ພີ່ນ້ອງເອີຍເນາະ. ຈັກຊິຈັ່ງໃດພີ່ນ້ອງເອີຍເນາະ ກະເມືອເບິ່ງກ່ອນເນາະ. ວັນຈັນນີ້ຊິເດີນທາງກ່ອນເນາະ. ມື້ນີ້ກໍເລີຍຊື້ຕູ້ເຢັນມາໃຫ້ກັບນ້ອງສອນກ່ອນເນາະ ເພື່ອຈະໄດ້ແຊ່ນ້ຳເຢັນໆເນາະ. ມີນົກມີໜູກໍຊິໄດ້ແຊ່ໄວ້ຖ້າເດ້. ໂດຍ ບາງເທື່ອໄປກ້ານໜູບໍ່ໄດ້ ພໍໄດ້ມາແກງແດ່ພີ່ນ້ອງເອີຍເນາະ. ໂດຍ. ເອົາ ຈັ່ງໃດກະມີແຕ່ໃຫ້ທາງນ້ອງສອນເນາະ ຝາກຂອບອົກຂອບໃຈ ຂອບບຸນຂອບຄຸນເນາະ ທາງເອື້ອຍສິງເນາະ. ໂດຍ ທຳມະວົງ ຄົນເກົ່າ ໂດຍ ຄົນເດີມເນາະ. ໂດຍ ຂອບໃຈຫຼາຍໆເດີ ທາງເອື້ອຍວົງ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງເດີ ຂໍໃຫ້ເຮັດວຽກການງານ ຂໍໃຫ້ຈະເລີນເດີ ຂໍໃຫ້ລຸ້ງເຮືອງເດີ ສາທຸ ສາທຸເນາະ. ເອົາ ພີ່ນ້ອງເອີຍ ດຽວຈັ່ງສຽບ ໄປຊະເນາະ. ຈັ່ງໃດກໍມີແຕ່ວ່າບຸນກໍຊິລ່ຳລາໄປພຽງສ່ຳນີ້ເລີຍ ພົບເຈີກັນໃໝ່ພີ່ນ້ອງເນາະ. ໂດຍ ຂອບບຸນຂອບຄຸນທາງເອື້ອຍສິງເດີເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເອື້ອຍເນາະ ທີ່ໄດ້ຝາກເງິນມາຮ່ວມສົມທົບແຕ່ລະເຄສແຕ່ລະເຄສເນາະ. ກໍຂໍໃຫ້ເອື້ອຍຈົ່ງຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ໄດ້ຕິດການງານໃດກໍຂໍໃຫ້ລາບລື່ນ ລຸ້ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເດີເນາະ. ສາທຸ ສາທຸ ເນາະ. ໄປ ສຳລັບຄລິບນີ້ ບ່າວບຸນລ່ຳລາແລ້ວ ພົບເຈີກັນໃໝ່ເນາະ ກັບບ່າວສອນ ໄປແລ້ວພີ່ນ້ອງ. ໂດຍ ສະບາຍດີ ສະບາຍດີເດີພີ່ນ້ອງເອີຍ.